ເອົາ ສະບາຍດີເນາະທຸກຄົນ, ມື້ນີ້ເຮົາກະຊິມາສອນວິທີເຕີມເກມ Free Fire ດ້ວຍບັດຫຼັກເກົ້າເນາະ, ບັດ 10,000, ເຕີມດ້ວຍບັດ 10,000 ກະໄດ້, ບໍ່ຕ້ອງໄປຊື້ບັດ TrueMoney ຫຼືວ່າບັດອື່ນໆເນາະ ມາເຕີມ. ພຽງແຕ່ທ່ານມີບັດຫຼັກເກົ້າ, ບັດ Unitel 10,000 ກີບ ຫຼືວ່າ 5,000 ກີບຂຶ້ນໄປ ກໍຈະສາມາດເຕີມເກມ Free Fire ໄດ້ແລ້ວ. ແຕ່ວ່າເພັດນະ, ເພັດນັ້ນຊິໄດ້ເທົ່າໃດກໍບໍ່ຮູ້. ເຮົາມາລອງເຕີມໄປພ້ອມໆກັນເນາະ ວ່າມັນຊິໄດ້ເພັດຈັກເພັດເນາະ. ວິທີເຕີມເກມ Free Fire ເນາະ, ກ່ອນອື່ນໝົດກໍເຮົາຕ້ອງເຕີມເງິນເນາະ, ເຕີມເງິນເບີຫຼັກເກົ້າ, ເຕີມເງິນບັດ Unitel ເນາະ. ພໍເຮົາເຕີມໄດ້ 10,000 ແລ້ວ ເຮົາກໍມາເຂົ້າບ່ອນ Google Chrome ເນາະ, ຕົວນີ້ເລີຍ, ແອັບນີ້ເລີຍ, ແອັບຕົວນີ້ເລີຍເນາະ. ໃຫ້ເຮົາມາກົດເຂົ້າແອັບຕົວນີ້, ກົດເຂົ້າໄປນີ້ ມັນກໍຈະເຫັນໜ້ານີ້ເນາະ. ເຮົາກໍໃຫ້ເຮົາພິມໄປວ່າ ອັນຫຍັງລະ www ເນາະ, ແລ້ວກໍພິມໄປຕາມນີ້ເລີຍເນາະ, ນີ້ ຕາມລິງຢູ່ນີ້ເລີຍເນາະ. ຫຼັງຈາກເຮົາພິມອັນນີ້ໄປແລ້ວ ເຮົາກໍກົດໄປລູກສອນຕົວນີ້, ມັນກໍຈະຂຶ້ນມາບ່ອນນີ້ເນາະ. ນີ້ ມັນຈະມີໃຫ້ເຮົາເຕີມເກມໂມບາຍ, ເກມ PUBG, ເກມຫຍັງກໍມີເນາະ, ເກມ ROV ນີ້ເນາະ. ໃຫ້ເຮົາມາກົດບ່ອນນີ້ເນາະ, ເກມ ກົດບ່ອນ Free Fire ນີ້ເນາະ, ກົດເຂົ້າໄປເລີຍ. ນີ້ ກ່ອນອື່ນໝົດ ຖ້າຂອງທ່ານ ຫຼືວ່າຂອງເຈົ້າເປັນທຸງຊາດອື່ນ ໃຫ້ເຮົາກົດໄປອີກເທື່ອໜຶ່ງ ແລ້ວກໍມາເລື່ອນເບິ່ງເນາະ ວ່າທຸງລາວຢູ່ໃສ. ເຮົາກໍກົດໄປເປັນທຸງລາວ ໃຫ້ມັນເປັນແບບນີ້ເນາະ. ເຫັນ ໃຫ້ເຮົາເລືອກເບິ່ງວ່າມັນຊິໃຊ້ເງິນເທົ່າໃດ, ເຕີມໃຊ້ໄດ້ເທົ່າໃດເນາະ. ຖ້າເຮົາເຕີມໄດ້ 100 ເພັດ ມັນຈະໃຊ້ບັດ ເຮົາຈະໄດ້ເຕີມເງິນບັດ Unitel ໄປປະມານ 25,000 ຫຼືວ່າ 30,000 ເນາະ ຈະໄດ້ ນີ້ ຖ້າເຮົາຢາກໄດ້ຫຼາຍກໍເຕີມ 36,000, 90 ຈະໄດ້ 350 ເນາະ. ໂອເຄ ອັນນີ້ວິທີເຕີມເກມ Free Fire ເນາະ. ຖ້າໃຜຢາກຮູ້ ຫຼືວ່າຢາກເຕີມ ກໍສາມາດຝາກ ID ເກມ ແລ້ວກໍສົ່ງເງິນມາເນາະ, ສົ່ງ ອັນ ບໍ່ແມ່ນເງິນດອກ, ສົ່ງຮູບບັດມາ ແລ້ວຂ້າພະເຈົ້າ ຫຼືວ່າຂ້ອຍຊິເຕີມໃຫ້ກໍໄດ້. ບໍ່ໂກງດອກ, ຂ້ອຍກໍຊິບໍ່ໂກງດອກເນາະ. ກໍຂໍຈົບຄລິບພຽງເທົ່ານີ້. ຖ້າໃຜຮັກ ໃຜມັກ ໃຜຊອບໃຈ ກໍຂໍກົດ Subscribe ຫຼືວ່າກົດຕິດຕາມໃຫ້ຂ້ອຍແດ່ເດີ. ຄລິບນີ້ກໍຊິມີເທົ່ານີ້ແຫຼະເນາະ. ບາຍບາຍ, ເຈີກັນໃນຄລິບຕໍ່ໆໄປ. ແລ້ວກໍຢ່າລືມເບິ່ງໄລຟ໌ສົດຈາກຂ້ອຍເດີ, ເບິ່ງໄລຟ໌ສົດເກມ Free Fire ເນາະ, 8 ໂມງຫາ 10 ໂມງ ທຸກມື້ເນາະ. ຢ່າລືມເດີ.